ກັບ 100,000 ກີບເດີ. ໂດຍ. ເນາະ ກະເປັນເງິນທາງຜູ້ໃຫຍ່ໃຈດີທາງເບົາລີ ໂດຍ ເນາະ ເພິ່ນກະບໍ່ໄດ້ອອກຊື່ສຽງລຽງນາມຈັ່ງໃດເນາະ ທາງເບົາລີວ່າມີແຕ່ຜູ້ໃຫຍ່ໃຈບຸນເນາະ. ໂດຍ. ເອົາ ມາຮອດມາເຖິງແລ້ວເດີເນາະ ເຈັດ ແປດ ເກົ້າ 10 11 12 ສາມ ສີ່ 15 ຫົກ ເຈັດ ແປດ ເກົ້າ 20 ໂອ້ ແມ່ນຢູ່ 21 ເດ້ ຕົກໃຈເບິດພີ່ນ້ອງເອີຍ ເອີຍເນາະ. ຄ້າຍກັນ. ຕິດກັນ ເງິນມັນຊຸ່ມເນາະ. ເອົາ 2,100,000 ເນາະ. ຕົກໃຈເບິດ ຍ່ອຍເງິນອັນວ່າເຫ່ຍອອກຈາກອັນວ່າອັນກອງມັນຊີ້ດອກ. ໃຫ້ອ້າຍກິນນຳ. ໃຫ້ເຮົາຫຍັງ? ບໍ່ ໃຫ້ອ້າຍກິນນຳ. ບໍ່ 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 ບໍ່ແມ່ນເງິນເຮົາ ເງິນເພິ່ນໃຫ້ເຈົ້າ. ບໍ່ ໃຫ້ເຮົາ ໃຫ້ ບໍ່ ອ້າຍ ບໍ່ ບໍ່ ຊັ້ນເຮົາບໍ່ມາຫາເຈົ້າເດ້. ບໍ່ ເຮົາ ບໍ່ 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 ໃຫ້ອ້າຍ ບໍ່ ໃຫ້ອ້າຍກິນນຳ. ບໍ່ ມີແຕ່ເຈົ້າຢາກໃຫ້ເຮົາ ມີແຕ່ມີໜໍ່ໄມ້ຖົງໜຶ່ງມາຕົ້ມກໍພໍ. ບໍ່ເອົາ ບໍ່ເຮັດແບບນີ້ເດີ. ໂດຍ. ບໍ່ເອົາແບບນີ້ ມັນເປັນເງິນເພິ່ນໃຫ້ເຈົ້າເນາະ. ໂອ້ ເຮົາກໍ ເງິນເພິ່ນໃຫ້ເຈົ້າ ແບບວ່າເພິ່ນມອບໃຫ້ເຈົ້າຫັ້ນແຫຼະ. ໂດຍ. ເພິ່ນອີ່ຕົນສົງສານເຈົ້າ ບໍ່ແມ່ນວ່າເຮົາມາໃຫ້ແຫຼະ ຊິເອົາເງິນນີ້ສ່ວນນີ້ໃຫ້ເຮົາ ບໍ່ໄດ້. ບໍ່ ໃຫ້ອ້າຍ. ຮູ້ຢູ່ວ່າເປັນສິ່ງນ້ຳອົກ ນ້ຳຈິດນ້ຳໃຈທີ່ວ່າຢາກໃຫ້ເຮົາກິນນ້ຳກິນໃນເດ້. ໂດຍ. ບໍ່ ບໍ່ເອົາ. ເອົາ ພີ່ນ້ອງເອີຍ ຝົນຕົກຝົນລິນເນາະ ບໍ່ຢຸດບໍ່ຢ່ອນ. ເອົາ ມື້ນີ້ກະຊິເດີນທາງແລ້ວພີ່ນ້ອງເອີຍເນາະ ເພາະວ່າມື້ອື່ນມື້ຮືເນາະ ກະຊິພາກັນເດີນທາງໄປແຂວງຄຳມ່ວນເນາະ ໄປບ່ອນນ້ຳຖ້ວມຈຸດໜັກຫັ້ນແຫຼະພີ່ນ້ອງເອີຍເນາະ ໄປກັບທີມງານຫັ້ນແຫຼະເນາະ ກະຄືຊິຫຼາຍຄົນຢູ່ ກະຍັງບໍ່ຮູ້ວ່າມີໃຜແດ່ພີ່ນ້ອງເອີຍເນາະ. ກະຫຼັກໆກະມີທັງບ່າວຕຽງເນາະ ບ່າວຈັນ ບ່າວບຸນ ສາລະວັນເນາະ ແລ້ວກໍບ່າວບຸນເນາະ ທີ່ວ່າຊິເດີນທາງເມືອມື້ນີ້ເນາະ ຊິເມືອພຸ້ນແຫຼະ ສົມທົບກັນ ແລ້ວກໍຍັງບໍ່ຮູ້ວ່າມີຈັກຄົນຢູ່ທາງບ້ານ ວ່າມີໃຜໄປແດ່ ແລ້ວກໍເຂົ້າຂອງມີຫຼາຍສ່ຳໃດເນາະ ແລ້ວກໍມີລົດຈັກຄັນເນາະ ເບິ່ງນຳກັນ. ໂດຍ ໂດຍ ສະບາຍດີເນາະ. ເອົາ ມື້ນີ້ກະເຂົ້າມາຫາທາງແມ່ນ້ອງເອີງເນາະ ອີກຄັ້ງໜຶ່ງ ພໍດີວ່າມື້ວານນີ້ມີທາງບ່າວລີເນາະ ຝາກເງິນທີ່ຜູ້ໃຫຍ່ໃຈດີເນາະ ສົ່ງມາໃຫ້ທາງບ່າວລີຫັ້ນແຫຼະ ແລ້ວທີນີ້ບ່າວລີກໍເລີຍໃຫ້ບ່າວບຸນມາມອບຕໍ່ໃຫ້ແມ່ນ້ອງເອີງເນາະ ເປັນເງິນຈຳນວນ 2,100,000 ກີບເນາະ ທີ່ວ່າຜູ້ໃຫຍ່ທາງບ່າວລີຝາກມາໃຫ້ບ່າວລີ ແລ້ວກໍສົ່ງຕໍ່ມາໃຫ້ບ່າວບຸນເນາະ. ມື້ນີ້ກໍມີແຕ່ຊິມາມອບໃຫ້ທາງແມ່ນ້ອງເອີງເນາະ ກ່ອນກັບ. ເອົາ ສະບາຍດີເດີພີ່ນ້ອງເນາະ ພົບເຈີກັນມື້ນີ້ກະຝົນຕົກຝົນລິນພີ່ນ້ອງເອີຍເນາະ ຕົກແບບບໍ່ຢຸດບໍ່ຢ່ອນເລີຍພີ່ນ້ອງເອີຍ ໄປໃສມາໃສກໍຍາກ ຍົກເຮືອນນ້ອງລັງກະຟ້າຝົນຢຸດແດ່ຕອນຍົກນະພີ່ນ້ອງ ຊັ້ນ ໂອ້ຍ ຍົກບໍ່ໄດ້ເນາະ ມັນປຽກມັນເປ້ຍ ແລ້ວກະມັນເຮັດໃຫ້ເມີນເນາະ. ອັນນີ້ກະເພິ່ນກະຊິໃສ່ຂໍ້ຊົງຂໍ້ຊອງໃຫ້ ພໍມັນແລ້ວມັນທົ່ວ ແລ້ວກະຈັ່ງວ່າກັນເນາະ ອັນໃດເຮັດໄດ້ບໍ່ໄດ້ເນາະ. ໄປຊະພີ່ນ້ອງເອີຍ ຈັ່ງໃດກະໄປຫາລາວກ່ອນ ມື້ນີ້ໄດ້ໄປຫາໜໍ່ໄມ້ໜໍ່ມັນ ຫຼືວ່າຈັ່ງໃດແດ່ມື້ນີ້ເນາະ. ກະຕ໊ອບນ້ອຍຄອຍຝົນລາວນີ້ກະ ໂອ້ຍເນາະ ຍັງບໍ່ໄດ້ເຄື່ອນຍ້າຍຢູ່ເນາະ. ເອົາອີກບໍ່ກີ່ມື້ ຊ່າງເພິ່ນກະຊິເຄື່ອນມາກົບໄມ້ກົບຕອກຢູ່ພີ້ແຫຼະເນາະ ເພາະວ່າຊ່າງເປັນຊ່າງດຽວກັນກັບເຮັດເຮືອນນ້ອງລັງນະພີ່ນ້ອງເອີຍ. ໄປຊະ ໄປຫາທາງລາວກ່ອນພີ່ນ້ອງເອີຍເນາະ. ເອົາເນາະ ຝົນນີ້ພີ່ນ້ອງເອີຍເນາະ ມາເບິ່ງຕອນອັນວ່າປຽກໆເນາະ ດັງຟືນດັງໄຟກໍຍາກແຫຼະ ອັນນີ້ພີ່ນ້ອງເອີຍ. ຝົນຕົກຊີ້ແລ້ວມັນບໍ່ເປັນຕາຢູ່ເນາະ ຍ່ອຍແຊະແຊະພີ່ນ້ອງເອີຍ. ໄປໃສມາໃສກໍຊີ້ແຫຼະນີ້ ປຽກໝົດເລີຍເນາະ. ໂອ້ ສະບາຍດີ ສະບາຍດີເອີຍ ສະບາຍດີເນາະ. ໂອ້ຍເນາະ ປຽກເບິດເນາະ ບ່ອນອັນນ່າທາງເຂົ້ານີ້. ຝົນຕົກຝົນລິນ ຕົກບໍ່ຢຸດບໍ່ຢ່ອນເນາະ. ໂອ້ ຮະ ໜຶ້ງເຂົ້າ ບໍ່ໄດ້ຊ້ຳ ປຽກໝົດເລີຍ. ສະແດງວ່າຍັງບໍ່ໄດ້ໜຶ້ງເຂົ້າບໍ່ນີ້? ໂດຍ ກິນ ບໍ່ ໜຶ້ງແລ້ວ. ອ່ະ ນີ້ໄມກ່ອນ ຊິໄດ້ຍິນສຽງ. ໜຶ້ງແລ້ວ ເຂົ້າມັນຍັງບໍ່ໄດ້ສຸກເດ້ ກິນເຂົ້າດິບ. ໜຶ້ງກິນເຂົ້າດິບເລີຍ. ໂດຍ ບໍ່ໄດ້ສຸກເລີຍ ໜຶ້ງກໍບໍ່ໄດ້ລຸກເລີຍ ໄຟນີ້ເດ້. ມັນມອດ. ໂດຍ ປຽກໝົດ. ດິນມັນປຽກໝົດ. ໂດຍ ມັນຕົກບໍ່ຢຸດບໍ່ຢ່ອນ ຝົນກໍໄດ້ເນາະ. ໂດຍ. ໂພດໂພ ພີ່ນ້ອງເອີຍ ຕົກຢ່າງດຽວເລີຍ. ບັດນີ້ຊິເຮັດຫຍັງຕໍ່ນີ້ນະ? ລູກເຮົາໄປຫາໜໍ່ໄມ້ເດ້ ນາງເອິງ ຢາກແກງໜໍ່ໄມ້ລູກ. ລູກໄປມື້ນີ້ນະ? ໂດຍ. ເຈົ້າບໍ່ໄດ້ໄປ? ເຮົາເອົາຫຼານ. ອໍ ກັບນ້ອງສາວບໍ່ໄປ? ໂດຍ ນ້ອງສາວເຮົາໄປ. ແຕ່ວ່າໄປກັບນ້ອງເອິງ. ໂດຍ. ມາແລ້ວບໍ່? ເພິ່ນມາແລ້ວບໍ່? ໃຜ? ອັນລູກສາວເຈົ້ານະ ນ້ອງເອິງນະ. ຍັງ. ມາແຕ່ຫາໜໍ່ໄມ້ຍັງຢູ່? ຍັງ. ບໍ່ໜາວຈັງ ມັນຍັງບໍ່? ໂດຍ ນີ້ກະດັງໄຟ ຢ້ານລູກໜາວເດ້. ຢ້ານມາແລ້ວໜາວສັ່ນແດ່ເນາະ. ໂດຍ. ບໍ່ແຮງແທ້ ໄປແຕ່ເຊົ້າພຸ້ນ. ໂດຍ. ອໍ ໄປຈັກຄົນ? ສາມ ສີ່ ສາມສີ່ຄົນ. ໂດຍ. ລູກແດ່ ໂດຍ ຫຼານແດ່ ຫຼານສອງຄົນແດ່. ຫຼານສອງຄົນ. ໂດຍ. ເນາະ ໄປຫາໜໍ່ໄມ້ ບໍ່ທັນໄດ້ກັບມາ. ໂດຍ. ມື້ນີ້ແມ່ບໍ່ໄດ້ໄປ. ໂດຍ. ແມ່ເອົາຫຼານ. ໂດຍ. ພັກນຳຂາຍໜໍ່ໄມ້ກໍຫຼາຍຄົນໄປຂາຍມື້ວານນີ້ ເມືອກິນເດ້. ບໍ່ໄດ້ຂາຍຊ້ຳ? ຂາຍ ເຂົາບໍ່ໄດ້ຊື້ເດ້ ຫຼາຍຄົນໄປຂາຍເດ້ ເຮົາເມືອຊ້າເດ້. ເຮົາໄປນຳ ເວົ້າງ່າຍເຮົາໄປແລ້ວໄດ້ໄປຂາຍທີຫຼັງໝູ່. ໂດຍ. ໄປຂາຍຕາມຫຼັງໝູ່ນະ ມັນຄົນອື່ນເພິ່ນຊື້ກ່ອນແລ້ວ. ໂດຍ. ເຮົາເລີຍຂາຍບໍ່ເບິດ. ໂດຍ. ເພາະວ່າມີແຕ່ໜໍ່ໄມ້ເນາະ. ໂດຍ. ໄປຂາຍ ນີ້ກໍພັກກ່ອນໜໍ່ໄມ້ ໄດ້ພັກກ່ອນເນາະ. ໂດຍ. ຄູ່ມື້ໄປຂາຍເດ້. ພໍດີແລ້ວເນາະ ອີກບໍ່ດົນບໍ່ນານເພິ່ນກໍຊິພາຊ່າງມາ. ໂດຍ. ອັນນັ້ນເດ້ນີ້ ເຂົ້າມາເບິ່ງບ່ອນເຮັດເຮືອນເຮັດຊານເດ້ນີ້. ໂດຍ. ເນາະ ເລົາໄມ້ເລົາຕອກແລ້ວ ແຕ່ວ່າຄືວ່ານະ ຊ່ວງນີ້ຝົນຕົກກໍຢາກເຮັດຫຍັງກໍຍາກແດ່. ໂດຍ. ແມ້ແຕ່ບ່ອນດັງໄຟໜຶ້ງເຂົ້າກໍ ເວລາມັນຕົກມາມັນເຂົ້າມາເບິດນີ້ເນາະ. ເຂົ້າໝົດນີ້ກໍເບິ່ງປຽກໝົດນີ້ ດັງກໍບໍ່ໄດ້ຊ້ຳເລີຍ. ກິນເຂົ້າ ເຂົ້າບໍ່ໄດ້ສຸກເດ້. ໜຶ້ງແລ້ວ ແຕ່ວ່າໄຟມັນມອດກ່ອນບໍ່? ໂດຍ. ໂອ້ ກິນ ບໍ່ໄດ້ສຸກກໍກິນ. ບໍ່ສຸກກໍກິນເນາະ. ໂດຍ. ຈັ່ງໃດຊະ ເພາະວ່າມັນມອດກ່ອນເດ້ ໄຟມອດກ່ອນ. ໂດຍ. ຕົກເບິດມື້ເບິດຄືນ ຟືນກໍປຽກບາດນີ້ ຍັງບໍ່ຕິດຢູ່ເນາະ ຕິດຍາກນະ ຄັນມັນປຽກນະ. ເອົາກະເປົາ. ເອົາກະເປົາມາຈູດອີກບໍ່? ໂດຍ. ເອົາເຊັດກະເປົາກ່ອນລະວະ ເອົາໄວ້ໃສ່ ເອົາໃສ່ເບິດນີ້ບໍ່? ໂດຍ. ໃຫ້ມັນຕິດໂລດເນາະ. ໂດຍ. ເປົາຂາດ ມັນສຸມໄຟຍາກ. ຊິໄດ້ຍາມໄປປ່າໄປດົງ ອັນນ່າ ເຂົ້າປ່າເຂົ້າດົງ ສຸມໄຟຮອດບໍ່ໄດ້. ໂດຍ. ຝົນຕົກຢູ່ປ່າຢູ່ດົງ ເພິ່ນໄປຫາຢູ່ຫາກິນ ໂອ້ຍ ຍາກ ຢູ່ໄຟຮອດບໍ່ຕິດ. ມັນປຽກເດ້. ຊິຕິດບໍ່ບາດນີ້ເນາະ? ຕິດ. ເພິ່ນຊິ ອັນວ່າ ເອົາມາໄດ້ຢູ່ບໍ່ ໜໍ່ໄມ້ນ້ອງເອິງ? ໄປ ລາວໄປຫາໜໍ່ໄມ້ ລາວຊິເອົາມາໄດ້ຢູ່ບໍ່? ໂດຍ ພາຍມາໄດ້ຢູ່ບໍ່? ຈັກໄດ້ ຈັກບໍ່ໄດ້ລະ. ແຕ່ເກົ່າກໍໄປຢູ່ບໍ່? ໄປເດີ. ເພິ່ນຢາກໄປເອງບໍ່ນີ້ນະ? ໂດຍ ລາວຢາກໄປເອງ ບໍ່ໃຫ້ໄປລະໄຫ້ເດ້ ຢາກໄປນຳເດ້. ເດັກນ້ອຍເນາະ. ໂດຍ. ຈັກເຂົາຢາກໄປຫາໜໍ່ໄມ້ໜໍ່ມັນ. ເຮົານີ້ຢາກໄປ ລູກຢາກໄປ ນ້ອງກໍຢາກໄປ ຊິເຮົາເອົາຫຼານ. ສຸມໄຟຖ້າເທົ່ານັ້ນແຫຼະ ເພາະວ່າທາງອັນວ່າ ອັນນ້ອງເອິງມາກັບຢ້ານໜາວວ່າຫຍັງເນາະ ມັນປຽກມັນເປຍແດ່. ຕ່ເກົ່າມາແລ້ວບໍ່ຊ່ຳນີ້? ຍັງ 11 ໂມງປາຍນີ້ເດ້. ຍັງຫຼາຍຄົນໄປຫາບໍ່ໄດ້ຊ່ຳໜໍ່ໄມ້ເດ້ ຂາຍກໍຍາກ ໄປຫາກໍຍາກ ຂາຍກໍ ໂຍ ມັນຫຼາຍຄົນຫາເນາະ. ໂດຍ. ກໍຍາກແຫຼະ ມັນບໍ່ຄື ໄປຫາໄກ. ມັນບໍ່ຄືອັນວ່າເຮົາຫາຜູ້ໜຶ່ງຜູ້ດຽວເດ້ ອີ່ຫຍັງຄືກັນ. ບ່ອນໄປຫາກໍໄກແມ່ນບໍ່? ໂດຍ. ກິນເຂົ້າເຊົ້າແລ້ວບໍ່ລາວໄປ? ກິນແລ້ວ. ກິນເຂົ້າເຊົ້າແລ້ວກໍພາກັນໄປ. ໂດຍ. ແຕ່ວ່າກິນເຂົ້າບໍ່ສຸກ ໄຟມອດກ່ອນ. ໂດຍ. ມັນບໍ່ຢາກຕິດປານໃດເນາະ ໄຟກໍໄດ້. ໂດຍ ມັນປຽກ ປຽກດິນ. ຂະໜາດເອົາອັນນີ້ຄຸມໃສ່ຢູ່ຍັງບໍ່ຢາກໄໝ້. ນ້ຳມັນໄຫຼເຂົ້າພື້ນເດ້ ພື້ນມັນປຽກ ມັນດັງໄຟຍາກເນາະ. ພື້ນແລ້ວກໍຊຸ່ມບັດນີ້ ຍັງດີແດ່ ແຕ່ວ່າຊັນໄວ້ເນາະ. ນີ້ກໍໄປອາບນ້ຳມື້ວານນີ້ກໍຖືເລີຍ. ແດດມາ ອາບນ້ຳຫ້ວຍເດ້. ເມືອເລີຍ. ໄປ ບໍ່ໄດ້ມາແຕ່ໂຕນະ ໄປອາບນ້ຳ ໂດຍ ແບກພື້ນມານຳ. ໂດຍ. ໄປໄຮ່ໄປສວນກໍຕ້ອງແບກພື້ນມານຳ. ໂດຍ. ຢ້ານພື້ນໝົດກໍຍາກເດ້ ຕັ້ງ ສຸມໄວ້ແລ້ວແຫຼະເນາະ. ມີແນວຕົ້ມຖ້າຢູ່ບໍ່? ຮະ? ຍັງ ບໍ່ມີຫຍັງຕົ້ມຖ້າບໍ່? ໂດຍ. ບໍ່ມີ. ບໍ່ມີກໍມີແຕ່ສຸມໄວ້ຫັ້ນແຫຼະ. ໂດຍ. ເນາະ. ໂດຍ. ໃຫ້ມັນມີໄຟໄວ້ ໃຫ້ມັນຕິດໄວ້ກໍດີ. ເວລາລູກມາໜາວສັ່ນຍົກໆ ພໍໄດ້ຜິງເດ້. ຈັກໜ່ອຍກໍມາແຫຼະເນາະ. ໂດຍ. ມາ ເນາະ ມາໄປແຕ່ເຊົ້າແລ້ວ. ເຈົ້າ ຍັງລ້າງກໍຍັງລ້າງໜໍ່ໄມ້. ຕ້ອງໄປລ້າງຢູ່ຫ້ວຍພຸ້ນບໍ່? ລ້າງຢູ່ຫ້ວຍຢູ່ພຸ້ນ. ລ້າງຢູ່ທາງມານະ? ບໍ່ແມ່ນ. ລ້າງຢູ່ນຳພີນ. ໂດຍ. ລ້າງແລ້ວຈັ່ງມາບັດນີ້ເນາະ ເພາະວ່າ ໂດຍ ຝົນຕົກຢູ່ເນາະ. ໂດຍ. ປົກກະຕິມາລ້າງຢູ່ນີ້ ລ້າງສັ່ນໜາວນຳຄືເຈົ້າມື້ນັ້ນແຫຼະເນາະ. ໂດຍ. ຈັ່ງໜາວ. ຢ້ານແຕ່ໜາວນະ ຝົນຕົກດິນຊີ້ນະ. ໂດຍ. ເພາະວ່າເຮົາປຽກເປ້ຍເດ້. ໃຫ້ໄປແລ້ວຢາກໄປນຳເດ້. ບໍ່ໃຫ້ໄປ ແຕ່ວ່າໃຫ້ເດັກນ້ອຍເນາະ. ໂດຍ. ພວກນີ້ຢາກໄປເດ້. ປົກກະຕິເຄີຍໄປແລ້ວ ຢາກໄປນະ ມ່ວນນະນະ ພີ່ນ້ອງເອີຍ. ໂດຍ. ເຮົາໄປ ເຮົາຢາກໄປເດ້ ໄປລະມ່ວນ ເຫັນໝູ່ໄປນຳແດ່. ເຄີຍໄປ ຢາກໄປ. ແລະ ມີແຕ່ວ່າມື້ນີ້ກໍຢູ່ເຮືອນເນາະ. ໂດຍ. ຈັກໜ້ອຍກໍວ່າຊຽງວ່າຈັ່ງຊິເຂົ້າມາ ລາວທັນໄດ້ເຂົ້າມາຕິ? ຍັງ. ເພາະວ່ານີ້ແຫຼະນີ້ ເລື່ອງເຮັດເຮືອນເຮັດຊານແຫຼະ ມາແຈ້ງເຈົ້າກ່ອນນັ້ນແຫຼະວ່າເຮັດຫຍັງຢູ່ ລະຫວ່າງຊ່າງເພິ່ນຊິມາດຳເນີນການນີ້. ຝົນຕົກກໍຍັງບໍ່ເຊົາເລີຍ. ຝົນບໍ່ເຊົາກໍທຳເຮັດແບບນີ້ແຫຼະຍາກ. ໂດຍ. ມັນຝົນຕົກນີ້ ນີ້ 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 ນີ້. ໂດຍ. ຍາກ ເຮັດຫຍັງກໍໄດ້. ໂດຍ ຍາກ. ມີແຕ່ວ່າຖ້າຝົນເຊົາຝົນຫຍັງກ່ອນເນາະ ຈັ່ງບໍ່ຍາກ. ເອົາເນາະ ມີແຕ່ວ່າສຸມໄຟໄວ້ກ່ອນຈັກໜ່ອຍ ພີ່ນ້ອງເອີຍ. ໂດຍ. ເນາະ ເບິ່ງຊັ້ນ ພໍດີອັນນີ້ກ່ອນ ມາ ນັ່ງຜິງໄຟນຳລາວກ່ອນເດີ ສຳບັດນີ້ ໜາວໆແບບນີ້ ໜາວເນາະ. ໂອ້ ອຸ່ນແດ່. ລູກເຮົາກໍເຈັບ ເປັນໄຂ້. ເປັນໄຂ້? ໂດຍ ເທົ້າເຖິງ. ຢູ່ໃສຊະ? ນີ້ຢູ່ຫຼັງເຮືອນນ້ອງຫັ້ນ. ໄຂ້ແລ້ວຕາກຝົນຈະ. ໂດຍ ໄປຄືວ່າການຕະຫຼອດ. ເດັກນ້ອຍຊ່ວງນີ້ກະບໍ່ວ່າແຕ່ຕາກຝົນເນາະ. ໂດຍ ໄປການ ກາງຄືນກໍໄປການຕະຫຼອດ. ການຫຍັງ? ການກົບບໍ່? ການກົດ ກົບເກຍ ການ ໄດ້ຢູ່ບໍ່? ໄດ້ແຕ່ນ້ອຍ ໄດ້ຫຼາຍ. ໄດ້ພໍໄດ້ກິນເນາະ. ໂດຍ. ແຕ່ວ່າໄປຊຸຄືນບໍ່? ໂດຍ ໄປຄູ່ມື້ ໄປ. ໄປກັບໝູ່ແດ່ເນາະ. ໂດຍ. ໄປນີ້ກັບມາເດິກບໍ່? ໂດຍ. ຕອນກັບມານີ້ ຕອນເດິກ. ໄປກັບຜູ້ໃຫຍ່ເດ້. ໄປກັບຜູ້ໃຫຍ່. ໂດຍ. ແຕ່ວ່າເພິ່ນນີ້ເດັກນ້ອຍເນາະ. ໂດຍ. ແຕ່ວ່າກໍໄປນຳຜູ້ໃຫຍ່ ແຕ່ວ່າ ໄປນີ້ຝົນຕົກຝົນດິນນີ້ກະ ໂດຍ ຕອນຄືນອີກບັດນີ້ເນາະ ໜາວເດ້ ໜາວພ້ອມໃດ ໜາວພ້ອມ ເພາະວ່າບໍ່ໄດ້ກ້າງກັນຈ້ອງກັນຫຍັງເດ້ ໂດຍ ຄັນໄປຫາກ້ານກົບກ້ານຂຽດກະ ຄັນມີເສື້ອກັນຝົນນະ ໂດຍ ບໍ່ມີ ເຮົາໃສ່ຫັ້ນນະ ບໍ່ມີ ມັນກະຊິບໍ່ໜາວ ບໍ່ມີ ເພາະວ່າຢູ່ບ້ານຄັນວ່າເພິ່ນໄປຫາກ້ານນະ ເພິ່ນຊິໃສ່ເສື້ອກັນຝົນ ຊິບໍ່ໜາວເດ້ ຝົນຕົກລິນນະ ຫາກ້ານກົບນະ ມັນຮູ້ນະ ມັນບໍ່ເຕັ້ນ ໂດຍ ເພາະວ່າຝົນບໍ່ຕົກນະ ມັນຢາກເຫແດ່ ກົບຂຽດກໍໄດ້ເນາະ ເອົາ ສຸມຟືນສຸມໄຟຖ້າ ອຸ່ນໆແດ່ ໃສ່ກະເປົາກໍ ສຸມໄຟຖ້ານ້ອງເອິງເນາະ ຟືນນຳມັນກໍປຽກ ມັນເລີຍບໍ່ຢາກໄໝ້ປານໃດ ສຸ່ມໄປເບິດເລີຍແຖວນີ້ ໂດຍ ເນາະ ໜຶ່ງກໍດັງກໍຍາກແຕ່ເຊົ້ານີ້ ລຸກແຕ່ເຊົ້ານີ້ ເພື່ອຊິລຸກມາດັງໄຟແຕ່ລະມື້ນີ້ກໍ ຄັນຝົນຕົກລິນຊີ້ນີ້ຈຸຍາກ ໂດຍ ມັນບໍ່ຢາກໄໝ້ເດ້ ວ່ານ້ຳມັນໄຫຼເຂົ້າມາແບບນີ້ ມັນກໍປຽກແດ່ ໂດຍ ບ່ອນນອນກໍບໍ່ໄດ້ປຽກປານໃດຕິ? ປຽກ ປຽກຢູ່ບໍ່? ໂດຍ ມັນພະເຂົ້າຢູ່ບໍ່? ໂດຍ ມັນກໍປຽກແດ່ ບ່ອນປຽກບ່ອນບໍ່ປຽກຫັ້ນເນາະ ໂດຍ ໂດຍ ເອົາເນາະ ກໍພໍດີມື້ນີ້ບ່າວບຸນເຂົ້າມາກໍມາເປັນສະພານບຸນຕໍ່ ໂດຍ ເນາະ ໃຫ້ທາງບ່າວລີມື້ນີ້ ໂດຍ ພໍດີບ່າວລີສາຍບຸນບໍ່ໄດ້ມາເນາະ ໂດຍ ແລະທາງບ່າວບຸນກໍຍັງຢູ່ພີ້ເນາະ ທາງບ່າວລີກໍເລີຍສົ່ງເງິນເນາະ ໂດຍ ຕໍ່ມາໃຫ້ເນາະ ເປັນເງິນຜູ້ໃຫຍ່ໃຈບຸນນັ້ນແຫຼະ ໂດຍ ເນາະ ແຕ່ວ່າບ່າວລີບໍ່ໄດ້ມາເນາະ ກໍເລີຍໂອນມາໃຫ້ບ່າວບຸນມາ ເຂົ້າມາມອບໃຫ້ທາງແມ່ນ້ອງເອິງເນາະ ນີ້ເນາະ ເງິນທີ່ຈະມາມອບໃຫ້ທາງແມ່ນ້ອງເອິງກະເປັນເງິນຈຳນວນ 2,100,000 ກີບ. ເມືອແລ້ວລູກ. ມາແລ້ວບໍ່? ໂດຍ. ໃສ ປຽກເປ້ຍມາຈັກ ແມ່ນບໍ່? ບໍ່ແມ່ນ. ບໍ່ແມ່ນບໍ່? ຢ້ານນ້ອງເຮົາເດ້. ດຽວເພິ່ນມາ ດຽວເພິ່ນກໍມາຜິງໄຟເນາະ. ໂດຍ. ດຽວມອບເງິນໃຫ້ລາວກ່ອນ ເພາະວ່າຊິໄດ້ອອກຫາກິນເຂົ້າກິນນ້ຳແລ້ວພີ່ນ້ອງເອີຍ ໂດຍ ເນາະ. ເປັນເງິນ 2,100,000 ກີບເດີ. ໂດຍ. ເນາະ ກະເປັນເງິນທາງຜູ້ໃຫຍ່ໃຈດີທາງບ່າວລີ. ໂດຍ. ເນາະ ເພິ່ນກະບໍ່ໄດ້ອອກຊື່ສຽງລຽງນາມຈັ່ງໃດເນາະ ທາງບ່າວລີວ່າມີແຕ່ຜູ້ໃຫຍ່ໃຈບຸນເນາະ. ໂດຍ. ເອົາ ມາຮອດມາເຖິງແລ້ວເດີເນາະ ເອົາເນາະ ນັບເອົາ ນັບເບິ່ງກ່ອນ. ເຮົາບໍ່ຮູ້ນັບ. ນັບເບິ່ງເອົາ. ບໍ່ ຕ້ອງນັບເບິ່ງໄດ້ບໍ່? ບໍ່ ເນາະ ນັບເບິ່ງດູ. ເຮົາບໍ່ຮູ້ອີ່ຫຼີອ້າຍເອີຍ. ຮະ? ເຮົາບໍ່ຮູ້ອີ່ຫຼີເດ້. ໄປຂາຍໜໍ່ໄມ້ເຮັດຈັ່ງໃດ ຈະໄປຂາຍໜໍ່ໄມ້? ຂາຍມີແຕ່ 50. ເອົາ ນັບເບິ່ງກ່ອນ ເອົາ. ບໍ່ຮູ້ນັບ. ບໍ່ ເອົາ ມັນຈັກໃບ ຈັກໃບ ເອົາ ນັບເອົາເປັນໃບກໍໄດ້ ເອົາ. ບໍ່ຮູ້ກໍນັບ. ເອົາ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ນີ້ແຫຼະ ເອົາ ມັນຈັກໃບ ເອົາ. ບໍ່ ເຮົາບໍ່ຮູ້. ຮະ? ເຮົາບໍ່ຮູ້ອີ່ຫຼີ. ເຮົາຍອມນະ. ຍອມ. ອ້າວ ວ່ານີ້ ເອົາເງິນໃຫ້ບໍ່ຮູ້ນັບ. ບໍ່ຮູ້ ນັບເບິ່ງນະ ເອົາ ຄືເຈົ້ານັບອັນໜໍ່ໄມ້ນີ້ເດ້ ອັນ 10 ຖົງ 20 ຖົງຊີ້ເດ້. ໜໍ່ໄມ້ກໍຫຼາຍ ເຮົາບໍ່ຮູ້. ເອົາ ອັນນີ້ກໍລອງເບິ່ງ ເອົາ ມັນມີຈັກໃບ ເອົາ ໂອ້ ນັບເອົາໃບມັນກໍໄດ້ ເອົາ ລອງເບິ່ງ. ຈັບເງິນກໍບໍ່ຮູ້. ໂອ້ຍ ມັນກໍນັບນະ. ນັບເທື່ອລະໃບຫັ້ນນະ. ໂອ້ ບໍ່ເປັນ ບໍ່ເປັນນັບຫຼາຍ. ບໍ່ໄດ້ເຄີຍນັບບໍ່ ຫຼືວ່າໃດໆ? ໂດຍ ບໍ່ເຄີຍນັບ ກໍບໍ່ເຄີຍໄດ້ເງິນຫຼາຍເດ້ອ້າຍເອີຍ. ໄດ້ ໂດຍ ແຕ່ 100,000 ຈັບບາຍແຕ່ 100,000. ບໍ່ ແຕ່ລະເທື່ອທີ່ວ່າເພິ່ນມາມອບໃຫ້ໄດ້ຊະ ແຕ່ລະເທື່ອນັ້ນ ເອົາໄວ້ ບໍ່ໄດ້ນັບບໍ່? ໂດຍ ໃຫ້ນ້ອງນັບ. ເອົ້າ ບາງເທື່ອໝູ່ຂີ້ຕົວະໄດ້ເຮັດຈັ່ງໃດຊະ? ເຮົາບໍ່ ໝູ່ບໍ່ໄດ້ຕົວະ ໃຫ້ນ້ອງແຫຼະ ບໍ່ໃຫ້ຜູ້ອື່ນ. ບາງເທື່ອໝູ່ຂີ້ຕົວະເຮັດຈັ່ງໃດເນາະ. ແລ້ວກໍມີ ໂດຍ ນ້ອງ ກໍມີແຕ່ຖ້ານ້ອງເມືອກໍໃຫ້ນ້ອງນັບ. ກໍມີແຕ່ວ່າເຈົ້າເກັບໄວ້ຫັ້ນແຫຼະ ໂດຍ ເນາະ. ບໍ່ເຄີຍນັບ ຊື້ເຄື່ອງມາໃຫ້ນ້ອງໄປຊື້. ນັ້ນແຫຼະ ກະລູກກໍບໍ່ສະບາຍຢູ່ ກະ ໂດຍ ແນວຊື້ຫືດຊື້ຢາແລ້ວມາໃຫ້ເພິ່ນກິນເດີ ໂດຍ ຢາດີໄຂ້ດີຫຍັງຫັ້ນແຫຼະ. ໂດຍ. ແມ່ກໍກາງຄືນນີ້ນອນບໍ່ຫຼັບ ເຮົາຕື່ນ ລູກເຮົາເວົ້າ ແມ່ເອີຍ ມັນຫຍັງ ເຮືອນນີ້ມັນໃຫຍ່ ລາວໄປເດ້. ນອນຝັນ? ບໍ່ແມ່ນ ລາວເຫັນແຕ່ຕາລາວເລີຍ. ເຫັນໃນຕາ? ໂດຍ. ເຫັນແບບໃດນະ? ເຫັນມັນຫຍັງກໍໃຫຍ່ ມັນຫຍັງກໍໃຫຍ່ ມັນຫຍັງກໍໃຫຍ່ເບິດເລີຍ. ໂດຍ. ໂອ້ຍ ຊ່າງວ່າແທ້ ຜີຈັກເນາະ. ລູກເຮົາເຫັນ ລາວປຸກ ລາວປຸກເດ້. ໂດຍ ໂດຍ. ອ້າຍນັບກໍໄດ້. ຮະ ໃຫ້ນັບໃຫ້ບໍ່? ໂດຍ. ເບິ່ງ ເຮົາຄູ່ນຳ. ນີ້ ໜຶ່ງ ສອງ ຕິດກັນ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ລ້ານໜຶ່ງນີ້ເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ອ້າວ ແສນໜຶ່ງມັນໄປໃສ? ກໍນີ້ ບໍ່ ມັນຈະ ມັນເປັນ 11 ບໍ່? ຈັກເຮົາ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ອ້າວ ມັນໄປເຫ່ຍໃສບາດ? ຄືວ່າແໜບໃສ່ຢູ່ ໄປ ເອົາອອກມາຄົບຢູ່. ເອົ້າ ເຫ່ຍແລ້ວ ເອົາແລ້ວພີ່ນ້ອງເອີຍ ເລິກແລ້ວ ເງິນເຫ່ຍແສນໜຶ່ງ ນັບໃໝ່ກ່ອນນະ. ຢູ່ນີ້ມັນຕິດເດ້. ມັນຕິດບໍ່? ມັນກໍຕິດຄັກແທ້ວະ ໜຶ່ງ ສອງ ເຮົາກໍຮູ້ ຕິດແລ້ວມັນນີ້ ອັນ ມັນຊຸ່ມເນາະ. ໂດຍ. ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 16 17 18 19 20 ໂອ້ ແມ່ນຢູ່ 21 ນີ້ເດ້. ຕົກໃຈເບິດພີ່ນ້ອງເອີຍ ເອີຍເນາະ ໃສ່ກັນ ຕິດກັນ ເງິນມັນຊຸ່ມເນາະ. ເອົາ 2,100,000 ເນາະ. ຕົກໃຈເບິດ ຍ່ອຍເງິນອັນວ່າເຫ່ຍອອກຈາກອັນວ່າອັນກອງມັນຊິເນາະ. ໃຫ້ອ້າຍກິນນຳ. ໃຫ້ເຮົາຫຍັງ? ບໍ່ ບໍ່ ໃຫ້ອ້າຍກິນນຳ. ບໍ່ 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 ບໍ່ແມ່ນເງິນເຮົາ ເງິນເພິ່ນໃຫ້ເຈົ້າ. ບໍ່ ໃຫ້ເຮົາ ໃຫ້ ບໍ່ ອ້າຍ ບໍ່ ບໍ່ ຊັ້ນເຮົາບໍ່ມາຫາເຈົ້າເດ້. ບໍ່ ເຮົາ ບໍ່ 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 ໃຫ້ອ້າຍ ບໍ່ ໃຫ້ອ້າຍກິນນຳ. ບໍ່ ມີແຕ່ເຈົ້າຢາກໃຫ້ເຮົາ ມີແຕ່ມີໜໍ່ໄມ້ຖົງໜຶ່ງມາຕົ້ມກໍພໍ. ບໍ່ເອົາ ບໍ່ເຮັດແບບນີ້ເດີ ບໍ່ເອົາແບບນີ້. ມັນເປັນເງິນເພິ່ນໃຫ້ເຈົ້າເນາະ. ເຮົາກໍ ເງິນເພິ່ນໃຫ້ເຈົ້າ ແບບວ່າເພິ່ນມອບໃຫ້ເຈົ້າຫັ້ນແຫຼະ ເພິ່ນອີ່ຕົນສົງສານເຈົ້າ. ບໍ່ແມ່ນວ່າເຮົາມາໃຫ້ແຫຼະ ຊິເອົາເງິນນີ້ສ່ວນນີ້ໃຫ້ເຮົາ ບໍ່ໄດ້. ບໍ່ ໃຫ້ ຮູ້ຢູ່ວ່າເປັນສິ່ງນ້ຳອົກ ນ້ຳຈິດນ້ຳໃຈທີ່ວ່າຢາກໃຫ້ເຮົາກິນນ້ຳກິນໃນ ແຕ່ບໍ່ເອົາເນາະ. ເພິ່ນໃຫ້ເຈົ້າ ຄືໃຫ້ເຈົ້າເບິດເລີຍເນາະ. ຄຳເພິ່ນຊິໃຫ້ເຮົາ ເພິ່ນໃຫ້ເຮົາຕ່າງຫາກເນາະ. ຄຳ ຄືແບບວ່າຜູ້ໃຫຍ່ເພິ່ນຊິໃຫ້ທາງບ່າວບຸນຊີ້ ບໍ່ ເພິ່ນກໍໃຫ້ຕ່າງຫາກເລີຍ. ບໍ່ ນີ້ກໍນ້ອງ ສ່ວນຕົວ ເຂົ້າໃຈຢູ່ ນ້ອງໃຫ້ອ້າຍເດ້ ໂດຍ ອ້າຍທຸກກັບເຮົາເດ້. ໂດຍ ເຂົ້າໃຈຢູ່ເນາະ ແຕ່ວ່າບໍ່ເປັນຫຍັງ ຄືຖ້າເຈົ້າຢາກໃຫ້ເຮົາກໍມີແຕ່ໜໍ່ໄມ້ໜໍ່ມັນພໍ. ໂດຍ. ເນາະ ເອົາ ມີແຕ່ວ່າໃຫ້ເຈົ້າອັນວ່າຝາກຂອບມຸກຂອບໃຈທາງ ໂດຍ ຜູ້ໃຫຍ່ໃຈດີເພິ່ນພຸ້ນເດີ. ໂດຍ. ເພິ່ນກະບໍ່ໄດ້ອອກຊື່ສຽງລຽງນາມເດີ. ໂດຍ. ເນາະ ເປັນຜູ້ໃຫຍ່ໃຈດີທາງບ່າວລີ. ໂດຍ. ບ່າວລີສາຍບຸນເນາະ. ໂດຍ. ເອົາ ອວຍພອນອວຍໄຊໃຫ້ເພິ່ນຢູ່ດີມີແຮງຫັ້ນແຫຼະເນາະ. ຜູ້ໃຫຍ່ໃຈບຸນບໍ່? ໂດຍ ໂດຍ. ຕ່າງຫຍັງບໍ່? ຕ່າງລາວ ຕ່າງໄທບໍ່? ຕ່າງປະເທດເນາະ. ໂດຍ ຂອບໃຈເດີ ຜູ້ໃຫຍ່ໃຈບຸນຕ່າງປະເທດເດີ ຂໍໃຫ້ຢູ່ດີມີແຮງເດີ ຂໍໃຫ້ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ເດີ ຄວາມໄຂ້ບໍ່ໃຫ້ມີ ຂໍໃຫ້ເທວະດາຮັກແພງຫຼາຍໆ ທັງຕະຫຼອດປີ ແລະ ຕະຫຼອດໄປ ສຸກທັງກາຍ ສະບາຍທັງໃຈ ສາທຸ ສາທຸເນາະ. ຂໍໃຫ້ເທວະດາຮັກຫຼາຍໆ. ໂດຍ ໂດຍ ເອົາ ບ່າວລີກໍຄືກັນເດີ ຂໍໃຫ້ຢູ່ດີມີແຮງເດີ ຂໍໃຫ້ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ເດີ ຄວາມໄຂ້ບໍ່ໃຫ້ມີເດີ ຂ ຂໍໃຫ້ເທວະດາຮັກແພງຫຼາຍໆ ທັງຕະຫຼອດປີ ແລະ ຕະຫຼອດໄປ ສຸກທັງກາຍ ສະບາຍ ແລະ ໃຈເດີ. ສາທຸ ສາທຸ ເນາະ ຂໍໃຫ້ FC ປ້າລຸງ ຂໍໃຫ້ເບິ່ງແຍງຫຼາຍໆ ບ່າວລີເດີ ບ່າວບຸນກໍຄືກັນເດີ ຂໍໃຫ້ອ້າຍມາໃສໄປໃສ ມີຄົນຮັກຄົນແພງຄືເດີມຄືເກົ່ານີ້ເດີ. ຂໍໃຫ້ເທວະດາຮັກແພງຫຼາຍໆ ຕະຫຼອດປີ ແລະ ຕະຫຼອດໄປ ສຸກ ແລະ ທັງກາຍ ສະບາຍ ແລະ ທັງໃຈເດີ. ຂໍໃຫ້ອ້າຍປອດໄພເດີ ຂໍມີຄົນເບິ່ງຜູ້ແຍງອ້າຍຫຼາຍໆເດີ. ສາທຸ ສາທຸເນາະ. ເອົາເນາະ ມີແຕ່ວ່າເກັບໄວ້ເດີ. ໂດຍ ລູກບໍ່ສະບາຍກໍຫາຊື້ຢາຫັ້ນແຫຼະເນາະ ໃຊ້ແນວເປັນປະໂຫຍດຫັ້ນແຫຼະເນາະ. ຂອບໃຈອ້າຍຫຼາຍໆເດີ. ໂດຍ ເນາະ ອັນໃດມັນຈຳເປັນເຮົາກໍຊື້ເນາະ ອັນໃດມັນບໍ່ຈຳເປັນເຮົາກໍບໍ່ຊື້ ກໍປະຢັດໃຊ້ຈ່າຍເອົາແຫຼະ. ໂດຍ ກໍຄືຮູ້ແຫຼະ ເຈົ້າໄປໝູນປ່າໜໍ່ໄມ້ ໂດຍ ເບິດມື້ກໍຍັງບໍ່ໄດ້ຮອດແສນໜຶ່ງແມ່ນບໍ່? ກໍບໍ່ຮອດ ເຈັດຖົງກໍ ເຮົາໃຫ້ 40 ລະເອົາແບບນີ້ ເຈັດຖົງ 40 ພັນ. ໂດຍ ບໍ່ຮອດ 50 ຊ້ຳ. ໂດຍ ສ່ຳໃດກໍເອົາແບບນີ້. ຄືຫາແຕ່ເຊົ້າຈົນຄ່ຳຊີ້ເນາະ. ໂດຍ ໄດ້ຢູ່ 40 50 ພັນ. ໄປກ່ອນກໍ ໄປຂາຍກ່ອນກໍເຂົາຊື້ຂາຍແດ່ ໄປກໍໄປບໍ່ທັນໝູ່ກໍເມືອກິນ. ເວົ້າງ່າຍ ໂດຍ ຄືເຮົາໄປທີຫຼັງໝູ່ ໄປຂາຍ ໂດຍ ເຮົາມາ ຄືວ່າເຮົາຫາກໍມາແຕ່ປ່າໜໍ່ໄມ້ນີ້ ໂດຍ ໝູ່ໄປຂາຍແລ້ວເນາະ. ໂດຍ ບັດນີ້ເຮົາໄປຫາບໄປນຳຫຼັງ ເພິ່ນບໍ່ຊື້. ໂດຍ ເຮົາກໍຕ້ອງຫາບກັບຄືນມາ ກັບຄືນມາອີກ ໂດຍ ອີກເນາະ. ໂດຍ ເທົ່າກັບບໍ່ໄດ້ເງິນເລີຍມື້ນະ. ໂດຍ ໄດ້ແຕ່ກິນໜໍ່ໄມ້. ໂດຍ ເນາະ ປະມານນີ້ພີ່ນ້ອງເນາະ. ຂາຍຍາກ ເພາະວ່າມີແຕ່ໜໍ່ໄມ້ເດ້ ມັນມີແນວອື່ນຂາຍນຳເນາະ. ໂດຍ ມີແຕ່ໜໍ່ໄມ້ລ້ວນໆ. ຈັກຈະຫາຫຍັງ ຫາແຕ່ໜໍ່ໄມ້ນີ້ແຫຼະ. ໜໍ່ໄມ້ຄືເຮົາຫາຂຸດ ຄ່ອຍຂຸດ ຢາກໄດ້ຂາວໆເດ້ ຈະໄປບໍ່ທັນໝູ່ໄປຂາຍແບບນີ້. ໂດຍ ໂດຍ ໄປຊະເນາະ ມີແຕ່ບ່າວບຸນຊິອອກກ່ອນເດີ ຊັ້ນເດີ ບັດນີ້ເດີ. ໂດຍ ເນາະ ຈັ່ງໃດກໍ ຂອບໃຈອ້າຍຫຼາຍໆເດີ. ໂດຍ ເກັບໄວ້ເດີ. ໂດຍ ຂໍອ້າຍຢູ່ດີມີແຮງເດີ. ໂດຍ ໂດຍ ຂໍອ້າຍມີຄົນຮັກຄົນແພງຄືເກົ່າຄືເດີມເດີ. ຝາກແດ່ FC ເດີ ປ້າລຸງນຳເດີ ເບິ່ງແຍງແມ່ບ່າວບຸນເດີ. ສາທຸ ເນາະ. ເອົາ ຂໍໃຫ້ເບິ່ງຫຼາຍໆເດີ. ໂດຍ ສຸມໄຟຖ້າລູກຖ້າເຕົ້າກ່ອນເນາະ. ໂດຍ ບໍ່ຢາກຕິດປານໃດ. ໂດຍ ຟືນກໍເຮົາບໍ່ຢາກໄໝ້ ມັນປຽກເບິດແຫຼະ. ເອົາເນາະ ສົງໄສນ້ອງເອິງກໍກຳລັງຊິກັບມາຫັ້ນແຫຼະ ຄົງຊິໜາວຢູ່ດອກພີ່ນ້ອງ. ໂດຍ ຝົນຕົກລິນນັ້ນນີ້ເນາະ. ໄປຊະເນາະ ມີແຕ່ອອກກ່ອນເນາະ. ໂດຍ ຝົນຕົກລິນແບບນີ້ກໍ ໂອ້ຍ ຂີ້ຄ້ານຮອດໄປໃສພຸ້ນແຫຼະ ສຳລັບເຮົາ ຢາກນອນແຕ່ຕຸ້ມຜ້າອຸ່ນໆ ໂດຍ ເນາະ. ໂດຍ ແຕ່ວ່າຄືລາວນີ້ຕ້ອງໄປຫາໜໍ່ໄມ້ໜໍ່ມັນ ມື້ນີ້ ໂດຍ ລູກໄປກໍເລີຍບໍ່ໄດ້ໄປ ເອົາຫຼານແດ່ເນາະ. ເງິນນີ້ກໍໄວ້ຢ້ານເຂົາກິນເຂົ້າໃໝ່ເດ້. ຈັ່ງໜ້ອຍລາວກິນເຂົ້າໃໝ່ນີ້ກໍບ້ານບັງເອີຍກິນເດ້. ນີ້ກໍຈັ່ງໜ້ອຍບ້ານເຮົາອີກ. ໂດຍ ໂດຍ ໃຫ້ລູກກິນ. ເນາະ ໄປຊະ ມີແຕ່ວ່າລາແລ້ວເນາະ. ໂດຍ ສະບາຍດີເດີ ສະບາຍດີ ສະບາຍດີເດີ. ໄປ ໄປ ໂອ້ຍ ຝົນຕົກພີ່ນ້ອງເອີຍ. ໂອ້ ເນາະ ຖ່າຍຮູບບໍ່? ໄປ ໄປເລີຍເດີ. ຄວັນກະລຸກກະກົ້ວພີ່ນ້ອງເອີຍ. ຫາໜໍ່ໄມ້ມາຕົ້ມຖ້າຈັກໜ່ອຍເນາະ. ພີ່ນ້ອງເອີຍ ຍັງບໍ່ໄດ້ຢຸດບໍ່ໄດ້ຢ່ອນ. ເອົາຊະພີ່ນ້ອງເອີຍ ຈັ່ງໃດກະຢູ່ດີມີແຮງເບິດສູ່ຜູ້ສູ່ຄົນເດີ. ພົບເຈີກັນໃໝ່ ຂອບຄຸນຂອບຄຸນເນາະ ທັງຜູ້ໃຫຍ່ໃຈດີ ທັງວາລີເນາະ ທີ່ໄດ້ຝາກເງິນຈຳນວນນີ້ມາໃຫ້ທັງແມ່ນ້ອງເອິງເນາະ ແມ່ລ້ຽງດ່ຽວ ບໍ່ເຄີຍຢູ່ ລາວກໍໄດ້ຫາກະຢູ່ ມື້ນີ້ລູກສາວໄປເນາະ ຍັງບໍ່ທັນມາຊ້ຳ. ກະຕາອີ່ຕົນລາວຢູ່ ແຕ່ວ່າກະຍັງດີ ແຕ່ວ່າຕອນນີ້ກະກຳລັງຊິມີເຮືອນມີຊານ ໝ່ອງຢູ່ໝ່ອງເຊົາເນາະ ກະຊິບໍ່ລຳບາກແບບວ່າບ່ອນຢູ່ບ່ອນເຊົາບາດນີ້ເນາະ. ຕອນນີ້ລຳບາກບ່ອນຢູ່ບ່ອນເຊົາ ລຳບາກທັງໄປຫາຂອງຄ້າຂອງຂາຍ ລ້ຽງລູກລ້ຽງເຕົ້າເນາະ. ເອົາ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ພົບເຈີກັນໃໝ່ພີ່ນ້ອງ. ຂອບຄຸນຂອບຄຸນພີ່ນ້ອງ FC ທີ່ເຂົ້າມາຕິດຕາມຮັບຊົມເດີ. ໄປແລ້ວພີ່ນ້ອງເນາະ ສະບາຍດີ.